ດຽວພາເຂົ້າໄປເບິ່ງຂ້າງໃນເນາະ. ປາດຕິໂທ ຊຶ່ງທີ່ກໍບໍ່ໄດ້ຕຽມການລ່ວງໜ້າເນາະ ຄືມາເອົາໂລດ. ບ່າວແອນເພິ່ນຊວນມາກໍເລີຍມາລອງເບິ່ງ ມາເບິ່ງຊົນນະບົດປະເທດລາວເນາະ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ກິນກັບຫຍັງນີ້? ກິນກ້ອຍ ກິນກ້ອຍ. ໂອ້ຍ ກິນກ້ອຍຫຼືກິນກ້ອຍ? ກ້ອຍ. ເອີ ວ່າກິນກ້ອຍ ກ້ອຍຄືບໍ່ໃສ່ເລືອດວ່າຊັ້ນ. ນີ້ບໍ່ເຮືອນເຈົ້ານີ້? ໂອ້ ນີ້ນ້ອງ ໂອ້ ເຮືອນຄົນນີ້ບໍ່? ໂອ້ ໂດຍ ໂດຍ. ແຕ່ຢູ່ກັບໃຜເຮືອນ? ຢູ່ກັບເມຍ ເມຍເດ້. ບໍ່ໂກຍ ບໍ່ໂກຍ. ສະບາຍດີອ້າຍໂກຍ. ໂອ້ ເມຍມາແລ້ວບໍ່ມື້ນີ້? ອັນເດ້ ເມຍມາ ມາກັບຜູ້ບ່າວແອນເນາະ. ໂອ້ຍ ສະບາຍດີເດີພີ່ນ້ອງ. ຕິດຕາມເພິ່ນເດີໃນຊ່ອງຢູທູບ ບ່າວແອນ. ໂດຍ ເອີ ຕົວສະຫຼະແອ ອອອ່າງ ເດັກແປດນ້ອຍ ໄປໂຮງຮຽນ ເປີດຮຽນແລ້ວ. ໂດຍ ເຂົາໄປລົກຫຍ້າ ອະນາໄມໂຮງຮຽນມື້ນີ້. ເບິ່ງຮອບໆເຮືອນເພິ່ນເນາະ. ມື້ນີ້ຝົນຕົກເນາະ ມື້ນີ້ບໍ່ໄດ້ໄປໃສເນາະ. ມາແລ້ວບໍ່ແຕ່ຂໍເຂົ້າ? ໂອ້ ໄດ້ຫຼາຍເຕີບບໍ່? ກະສອບໜຶ່ງ. ບັດມາເຮືອນຜົວກໍໄດ້ອີກສອບໜຶ່ງ. ທຳຊິກິນບາດນີ້ເນາະ. ສອງສອບນີ້ກຸ້ມຈັກເດືອນບາດນີ້? ຈະຕິດໄມບໍ່? ຕິດໄມເພິ່ນແດ່. ເບິ່ງເດີ ຕິດໄມນີ້ເດີ. ນີ້ ໂອ້ ຝົນກໍຕົກເນາະ. ໂອ້ ຕົກແລ້ວ. ໄດ້ເຮັດນາຢູ່ບໍ່? ເຮັດຢູ່ ບໍ່? ຫຼາຍຢູ່ບໍ່? ນາບໍ່ຫຼາຍ. ກຸ້ມປີບໍ່? ກຸ້ມ ບໍ່ກຸ້ມປີແລ້ວ ເດືອນ 2 ກໍໝົດ. ໂດຍ ເຂົ້າໄດ້ຫ້າຫົກສອບ. ໄອ້ໂກຍລົງມາພີ້. ມາຕາກຝົນນຳກັນນີ້ ຕາກຝົນນຳກັນແລ້ວ. ເອົາ ຄັນມີລູກບໍ່? ມີແລ້ວບໍ່? ມີແລ້ວ. ຈັກຄົນ? ຜູ້ໜຶ່ງນອນ ສອງຄົນ ຜູ້ໜຶ່ງໄປໂຮງຮຽນ. ອໍ ຜູ້ຊາຍ ຜູ້ຍິງ? ຜູ້ຊາຍໝົດ. ອໍ ຜູ້ຊາຍເນາະ. ຕິດໄມນຳເຈົ້າອີກກໍໄດ້. ເອົ້າ ບໍ່ ເຈົ້າຕິດນຳເຈົ້າຫັ້ນ ຕົວນີ້ ມັນສຽງມັນໄດ້ຢູ່ເດ້ລະ. ໄດ້ບໍ່? ເອີ ຕິດສອງອັນມັນຈັ່ງແຮງ. ລົງມາຕາກຝົນນຳກັນ ເອີ ເນາະ ຕາກຝົນນຳກັນນີ້ລະ. ຕາກນາຍຈະໄດ້ ຢ່າມັນ. ໂອ້ຍ ພາກັນກິນເຂົ້າກິນນ້ຳກັບຫຍັງມື້ນີ້ນະ? ກິນກັບອັນນະ ປີ້ງຂຽດ. ໄດ້ການຄືນນີ້ບໍ່? ໂດຍ ກັບ ໄດ້ຫຼາຍເຕີບບໍ່? ໄດ້ 10 ປາຍໂຕ. 10 ປາຍໂຕ. ນະ ກັບ ໂຕເນາະ ອັນນັ້ນຕຳໝາກຖົ່ວ. 12 ໂຕ ເຂົາເອີ້ນ 10 ປາຍ. ເປັນຈັ່ງໃດເມຍມາເຮືອນ ໄດ້ເຂົ້າສອງສອບມ່ວນບໍ່? ເອີ ມ່ວນແນ່. ທາງເມຍເຂົາໄປຂໍເຂົ້າ. ແມ່ນ. ຄືທາງຜົວນັ້ນລາວຢູ່ເຮືອນຊື່ໆ ມີຄົນເອົາມາໃຫ້ໄດ໋ນີ້. ມື້ນີ້ບໍ່ໄດ້ໄປ? ບໍ່ ບໍ່ໄດ້ໄປ ຝົນຕົກ. ວ່າຈະໄປຂຸດຈິລໍ ຝົນຕົກ. ເປີດຮຽນແລ້ວເນາະ ທາງນີ້ກໍໄດ້. ແມ່ນ. ໄປມື້ແລກໆ ໂຮງຮຽນຢູ່ທາງໃດນີ້ນະ? ແມ່ນ ໂຮງຮຽນ. ເປັນຈັ່ງໃດອ້າຍ ມາເຫັນບ້ານເມືອງເພິ່ນ? ໂອ້ຍ ກໍທຸກຍາກຄືວ່າເນາະ. ເພິ່ນກໍລຳບາກຂອງເພິ່ນຢູ່. ນີ້ແຫຼະເຮືອນຊານເພິ່ນກໍໄດ້ ນີ້ແຫຼະ ເສື້ອຜ້າກໍເຕັມຢູ່ນີ້ແຫຼະ. ເຮືອນກໍນ້ອຍ ຊານກໍນ້ອຍເນາະ. ອ້າວ ເຮືອນຊານ ລູກມະລິງ ຄືເຂົາເວົ້າເລື່ອງຄຳກອງນັ້ນແຫຼະ ພາຍກະຕາເລາະແຫຼະ. ມີໃຜເຂົ້າມາຫາແລ້ວບໍ່ມື້ນີ້? ບໍ່ ບໍ່ ຍັງບໍ່ເຫັນ. ມື້ວານນີ້ມີຄົນເຂົ້າມາຢູ່ບໍ່? ມື້ວານນີ້ມີ. ໃຜ? ບ່າວລາວ? ເອື້ອຍ. ບໍ່ ເອື້ອຍ ສາວບຸນ. ແມ່ນ. ເພິ່ນມາກັບລູກຊາຍເພິ່ນ. ແມ່ນ. ມື້ນີ້ຍັງບໍ່ໄດ້ເຂົ້າມາເນາະເພິ່ນ. ຍັງ ຍັງ. ໜ້າຈະເປັນຊ່ວງສວາຍພຸ້ນແຫຼະເພິ່ນເຂົ້າມາ. ຄືກ່ອນບ່າວແອນມາກັບໃຜ? ມາກັບສາວບຸນ. ສາວບຸນ. ຜູ້ເບິ່ງແດ່ ແບ້ຫຼາຍແທ້. ແບ້ຄົນໃນບ້ານນັ້ນແຫຼະ ຢູ່ໃນບ້ານນີ້ແຫຼະ. ຕົວໃຫຍ່ອີ່ຫຼີເນາະ. ມື້ນີ້ສາວບຸນຍັງບໍ່ທັນເຂົ້າມາເນາະ. ເປັນຂີ້ອາຍ ເພິ່ນກໍກຸມແຕ່ປາກເອງນີ້ ຊິໃຫ້ເຂົ້າກໍມັນບໍ່ໄດ້ຄືກັນນັ້ນແຫຼະ ກໍຢູ່ດີ. ຈະເປັນຂີ້ອາຍເພິ່ນບໍ່? ໂດຍ. ນີ້ແຫຼະຄອບຄົວຊານເພິ່ນກໍເນາະ. ລູກຈັກປີລູກ? 48 ປີ. ລູກ 48 ປີ. ລູກອັນໃດ? ລູກອັນບໍ່? ອໍ ລູກ ລູກຜູ້ໃຫຍ່. ຜູ້ໜຶ່ງຫັ້ນ 8 ປີ. ອໍ ຜູ້ໜຶ່ງຫັ້ນ 3 ປີ 10 ເດືອນ. ອໍ ອັນເຈົ້ານະ 48 ແລ້ວ. ແມ່ນ. ຜູ້ຜົວນີ້ 30. ແມ່ນລະ. ໂອ້ ສະແດງວ່າໄດ້ຜົວນ້ອຍຕົວະ. ນ້ອຍ. ຄົນແກ່ ໄດ້ຜົວນ້ອຍຕິຊັ້ນນີ້. ກໍຄືວ່າແຫຼະ ອ້າຍເອົາເມຍແມ່ຮ້າງບໍ່? ແມ່ນລະ. ແຕ່ບໍ່ມີລູກ. ມີ. ມີລູກຜູ້ໜຶ່ງເນາະ. ໂດຍ ລືມ ເພິ່ນມີລູກຜູ້ໜຶ່ງເນາະ. ລູກເຈົ້າຄືວ່າບັກໃຫຍ່ຈັ່ງແຫຼະເນາະ. ໃຫຍ່ແລ້ວ 21 ປີແລ້ວ. 21 ປີແລ້ວໄດ໋ລູກນະ. ນີ້ແຫຼະ ອ້າຍເພິ່ນຢາກມາເບິ່ງ ແມ່ນ ຢາກມາເຫັນຄອບຄົວເຈົ້າ. ເບິ່ງໃນຄລິບຢູ່ຫັ້ນແຫຼະ. ເບິ່ງໃນຄລິບກໍເລີຍມາ ມາຢ້ຽມມາຢາມເບິ່ງວ່າເປັນຈັ່ງໃດ. ຖ່າຍເບິ່ງ ຖ່າຍກໍເຫັນແລ້ວ. ເຫັນກັນນີ້ແຫຼະ ບ້ານເມືອງເພິ່ນກໍໄດ້ ຄອບຄົວກໍຍາກຈົນພໍສົມຄວນ. ເປັນຈັ່ງໃດພໍ່ ຄອບຄົວເບິ່ງ ພໍ່ຢູ່ໄດ້ບໍ່ແບບນີ້? ບໍ່ຢູ່ໄດ້ແລ້ວອາຈານ. ຢູ່ບໍ່ໄດ້ບໍ່? ສີ່ຄົນວ່າໄດ້ຢູ່ໃນນີ້. ເອົາ ກິນເຂົ້າເຊົ້າກັບຫຍັງເຊົ້າ? ກິນຕຳໝາກຖົ່ວກັບປີ້ງຂຽດ. ອໍ ດຽວຈັກໜ້ອຍພາພໍ່ໄປບ້ານຫຼັງນັ້ນເດ້. ນີ້ຫຼັງນ້ອຍໆບໍ່? ແມ່ນ. ສາທຸ ອັນນັ້ນກໍເຮືອນຄົນບໍ່ນະ? ແມ່ນ ເຮືອນຄົນ. ອໍ ຕົວນັ້ນເນາະ. ພໍ່ຕູ້ກັບຫຼານນັ້ນ ອັນນີ້ກໍດິນເຈົ້າຂອງເອງເນາະ ດິນເຈົ້າຂອງເອງ. ດິນແມ່ເຖົ້າ. ໂອ້ ດິນແມ່ເຖົ້າ. ໂດຍ ເພິ່ນບໍ່ໄດ້ປັນໃຫ້ບໍ່? ຍັງ ດິນນ້ອງຊາຍນີ້. ນາກໍລົງໄປນີ້ບໍ່ນາ? ນານີ້ ເຮືອນຫຼັງນີ້. ອັນນີ້ກໍເຮືອນຫຼັງນີ້ ນາ ອັນນີ້ກໍເຮືອນຫຼັງນັ້ນ. ນາເພິ່ນເຮັດນາ 10 ໄຮ່ເນາະ. ດິນແມ່ເຖົ້າຮອດພຸ້ນແລ້ວ ລາວປັນໃຫ້ຢູ່ໂຄກ. ອັນນັ້ນກໍຂໍເຮັດນຳເຂົາ ເຂົາ ລາວປັນໃຫ້ຢູ່ໂຄກ. ນາເຈົ້າຂອງເອງນີ້ບໍ່ຄັນມີບໍ່ ຫຼືຈັ່ງໃດ? ຍັງ. ມີ ຫາກມັນ ນາເຂົາປັນໃຫ້ກັນ ມີຢູ່ ໂຄກພຸ້ນ ຍັງບໍ່ມີໄຮ່ນາ. ມັນມີເປັນປ່າເປັນອັນນະ ຫີນ ໄຮ່ໜຶ່ງນະ ມັນບໍ່ກຸ້ມກິນດອກ ຄັນລົດບຸກເບີກໃຫ້ກໍກຸ້ມກິນຢູ່ດອກ. ນີ້ຢູ່ຊາວເອງ ອາກຸ ຄັນຊິເຮັດຢູ່ຊາວກໍບໍ່ມີເງິນຄຳຊາວ ຫີນຊະເນາະ ຂຸດພໍແຮງແລ້ວຫີນຊະ ເປັນຫ້ວຍເປັນ. ຄັນຊາວນີ້ເຮັດຈັ່ງໃດ ເອົາລົດໄຖເອົາ? ມີແຕ່ລົດນັ້ນແຫຼະ. ເຂົາເຈົ້າເອົາແພງບໍ່ທາງນີ້? ຂໍເອື້ອຍຂໍນ້ອງຫັ້ນແຫຼະ ເຂົາໃສ່ນ້ຳມັນໃຫ້ເຂົາ. ບໍ່ຈັກ ກໍນັ້ນແຫຼະລົດ. ບໍ່ຈັກດອກ ບໍ່ເຄີຍໄຖ ບໍ່ເຄີຍເຮັດ. ກັນ ເຂົາກໍເບິ່ງຄືກັນ. ຫາກໍບໍ່ເຫັນລູກຊ້ຳເນາະ ໄປໂຮງຮຽນຜູ້ໜຶ່ງ ເພິ່ນນອນ ຜູ້ໜຶ່ງນອນ ນອນ. ຜູ້ໜຶ່ງໄປນອນແຫຼະ. ເຫັນຂ້ອຍບໍ່ເປັນລຸງ ເອົາມາຂະໜົມມາກິນນີ້ ເພາະວ່າກິນຂະໜົມຂ້ອຍແລ້ວເນາະ ລາວຫາຍແລ້ວເນາະ. ປົກກະຕິເພິ່ນບໍ່ໄດ້ເວົ້າພາສາລາວແມ່ນບໍ່? ແມ່ນ. ເວົ້າ ຄັນເວົ້າກັບເຮົາແລ້ວກໍຈະເວົ້າພາສາລາວເນາະ. ແມ່ນ. ເພິ່ນຢູ່ ເພິ່ນກໍເວົ້າພາສາບ້ານເພິ່ນ. ເວົ້າພາສາລາວເທິງ. ລາວເທິງເກາະ. ຖ້າເວົ້າອອກມານີ້ເຮົາກໍບໍ່ຈັກເລີຍເນາະ. ບໍ່ຈັກ. ແມ່ນແຫຼະ. ແລ້ວເລີຍ. ແຕ່ວ່າເດັກນ້ອຍເພິ່ນມັກເວົ້າແຕ່ລາວເທິງເນາະ. ແມ່ນ. ເພິ່ນເວົ້າລາວບໍ່ທັນໄດ້ບໍ່ລູກນີ້? ຍັງບໍ່ໄດ້ ເພາະມັນບໍ່ມີຜູ້ພາເວົ້າອັນນີ້ ມີແຕ່ເວົ້າພາສາລາວເທິງ. ເຂົາເຂົ້າຮຽນ ອາຈານເພິ່ນສອນ ເຂົາກໍຮູ້ຄືກັນ. ລາວຫາກໍຊິໄປປີນີ້ແຫຼະ. ແຕ່ກີ້ເຂົາຮຽນນຳໂທລະທັດ ດຽວນີ້ມັນບໍ່ມີໂທລະທັດຫຼາຍແລ້ວ ເຂົາບໍ່ມີ ໂທລະທັດ. ທີ່ວ່າຢູ່ຄົນດຽວຫັ້ນ ລາວກໍຢູ່ເຮືອນ ບໍ່ ໄປເບິ່ງແຕ່ກີ້ນະ. ຈັກເດ້ ຈັກເລີຍ ຈັກຢູ່ເຮືອນຈັກບໍ່ ບໍ່ໄດ້ໄປຫາກັນນະ ຢູ່ໃນບ້ານກໍຢູ່ໃຜ ລາວຍາກ ລາວຍາກ ຫຼານລາວຄົງຢູ່ບໍ່ໄດ້ໄປໃສ ຫຼານລາວຢູ່ນຳ. ໜ້າຢູ່ເນາະ ຍ່າງລັດໄປນີ້ກໍໄດ້ເນາະ. ໄດ້ ເຖົ້າປານ ຍ່າງລັດໃນເຮືອນຂ້ອຍນີ້ ເຮືອນຂ້ອຍ ເຮືອນຂ້ອຍຍັງບໍ່ແລ້ວ ເຫັນບໍ່ ກະເບື້ອງລຸໝົດແລ້ວນະ ເຮັດບໍ່ແລ້ວຈັກເທື່ອ. ນີ້ແຫຼະເນາະ ພີ່ນ້ອງ ເພິ່ນກໍຢູ່ແບບນີ້ແຫຼະ ຄອບເຮືອນຊານເພິ່ນກໍໄດ້. ຝົນກໍຕົກ ຟ້າກໍລົງ. ຫົວໝົດ. ຮົ່ວບໍ່ຄືນນີ້? ເມື່ອຄືນນີ້ຫົວລຸກບໍ່ໄດ້ນອນ. ແມ່ເຮົາປ່ອຍໄປນີ້ ມັນບໍ່ກິນເຂົ້າບໍ່? ມັນບໍ່ກັດເຂົ້າ? ກິນຄືກັນ. ກິນຄືກັນ. ກິນ ກິນ. ເຂົາບໍ່ຜູກ. ບໍ່ກິນກໍກິນ ໂຕບໍ່ກິນກໍບໍ່ກິນ. ແປກເນາະ. ເຂົາ ເຂົາບໍ່ຜູກ. ເຂົາປ່ອຍງົວໄປຮຽບຮ້ອຍເນາະ ບໍ່ເຫຼືອເນາະ. ບໍ່ເຫຼືອ. ບໍ່ເຫຼືອ. ອັນນີ້ແມ່ນຫຍັງ ເປັນເຮືອນຄົນບໍ່? ສາລາ ສາລາ ສາລາວັດ. ວັດບໍ່ນີ້? ແມ່ນ ບໍ່ມີຍາຄູຢູ່. ມື້ວານນີ້ກໍເພິ່ນກໍມາບໍ່ ໃສ່ບາດ? ວານນີ້ ຄູບາມື້ຫໍເຂົ້ານະ ມານະ ຕະແລວ ໂດຍ ກູປີແຫຼະ. ຕະແລວນີ້ ເພິ່ນຄືບໍ່ມົນ ເພິ່ນມາຢູ່ນີ້ຕະຫຼອດ. ມາຢູ່ແລ້ວ ມັນບໍ່ມີ ບ້ານນອກນີ້. ບ້ານນອກກໍມີຄົນລົງໃສ່ບາດຄືກັນເນາະ. ເອີ ກໍມີຢູ່ ແຕ່ ໃສ່ບາດໃຫ້ເຂົາບໍ່ຢູ່ບ້ານນອກນີ້ ເຂົາຊິໄປຢູ່ເມືອງຢູ່ນາເນາະ. ຂະໜາດຢູ່ວັດຕັງໂກນກໍຍັງບໍ່ຢາກມີແຫຼະຍາຄູ ບາງເທື່ອກໍມີ ບາງເທື່ອບໍ່ມີ. ເຮືອນນີ້ສ້າງດົນແລ້ວບໍ່? ບໍ່ດົນດອກ ປະມານ 5 ປີນັ້ນແຫຼະ. 5 ປີເນາະ. ມັນໃກ້ຊິລຸແລ້ວລະ ເຮືອນກະ ມັນສອດຢູ່ບໍ່ ສັງກະສີຮົ່ວບໍ່? ຮົ່ວໝົດ ສັງກະສີ ເມື່ອຄືນບໍ່ໄດ້ນອນ. ອັດ ແມ່ນບໍ່ນີ້ ຈົ່ງປອງຈິກເປັກນີ້ ນີ້ມາສອງມື້. ພາເພິ່ນໄປເບິ່ງດູ ໄອ້ໂກ້ຍ ເບິ່ງໃນຄັນໄດນີ້ກໍເຫັນແລ້ວນີ້. ນີ້ ນີ້ແຫຼະພີ່ນ້ອງ. ເອີ ບໍ່ເອົາຍາກຂຶ້ນເທິງນັ້ນນີ້ ເບິ່ງໃນບັນໄດ. ກິນກ້ອຍ ຕອນທີແລກວ່າກິນກ້ອຍ ວ່າຊິກິນນ້ຳນະ ໄປເບິ່ງແລ້ວແມ່ນກ້ອຍ. ເອີ ກິນກ້ອຍ ກ້ອຍ ປະຊາ. ໂອ້ຍ ເສື້ອຜ້າຂຶ້ນໄປເບິ່ງ. ເອົາ ຄືເບິ່ງໂລດ ຄືເບິ່ງໂລດ ຄືເບິ່ງໂລດ. ເອີ ຂໍອະນຸຍາດເດີ. ເອີ ເອີ ໂອ້ ນີ້ນອນສີ່ຄົນບໍ່ນີ້? ໂດຍ ນີ້ລູກກັບເມຍນອນ ຂ້ອຍນອນພຸ້ນ. ໂອ້ ຈະນອນຫັ້ນບໍ່? ໂດຍ. ເອົາ ເຈົ້າຄືບໍ່ນອນກັບເມຍເຈົ້າ? ເອົາ ມັນຍາກນອນນີ້ ມັນແຄບ. ໂອ້ຍ ຂອງເພິ່ນ. ອັນນີ້ຄືຫ້ອງຄົວເພິ່ນເນາະ. ນີ້ແຫຼະ ຄັນອັນນັ້ນກໍຄັນມັນປຽກຢູ່ນີ້ ກໍຂຶ້ນໄປປຸງເຂົ້າຢູ່ເທິງນີ້ແຫຼະ. ຄົງຢູ່ບັນດູເດ້ ນາຍເອີຍ ເຮັດໄດ້ ຄັນໃດ ຄັນໃດ ສອງຄັນ. ເອີ ສອງຄັນເດ້. ແນວມັນບໍ່ມີນາຍ ກຳມະເວນຢູ່. ວັດຮ້າງກໍຄືບໍ່ໄປບວດຊັ້ນນະ? ຂ້ອຍບໍ່ໄດ້ບວດເດີ ເຮືອນຂ້ອຍພຸ້ນ. ບໍ່? ພຸ້ນ. ນັ້ນແຫຼະ ເຮືອນຫຼັງໃຫຍ່ເນາະ. ເອີ ພຸ້ນ ຫຼັງຕົວນັ້ນກໍແມ່ນ ຫຼັງຕົວນີ້ກໍແມ່ນ ຫຼັງຕົວນັ້ນກໍແມ່ນນະ. ບໍ່ມີພະຫວາ ບໍ່ມີຄູບາຫວາ ຄືບໍ່ໄປບວດ? ບໍ່ ຂ້ອຍຂີ້ຄ້ານຈະບວດ ບວດຂ້ອຍຄົນກິນເຫຼົ້າມັນຍາກ. ໂອ້ ກໍກິນໄປນຳແລ້ວ. ເອີ ບໍ່ ເຂົາດ່າເດີ ແມ່ເອົາເຂົ້າ ເອົາເຂົ້າ ໂອ້ຍ ຢ່າພໍນີ້ ຢ່າພໍຜີບ້າແລ້ວກໍວ່າເວີຍນີ້ເລີຍ. ສິນຂໍ້ຫ້າຕີ ສຸລາເມໄລ ເຮົາກໍຮັບ. ໂອ້ຍ ບໍ່. ສິນ 227 ເຮົາກໍຮັບ 26. ຂີ່ລົດໄຖໄປໂຄກດີກວ່າ. ໂອ້ຍ ໄປຫາຕັດຫຼັກຫົວດີກວ່າ. ເຈົ້າ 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 ໄປຫາອັນເຜົາຖ່ານດີກວ່າ ຊິໄປບວດຢູ່ໃນວັດ. ໂອ້ຍ ຍັງ ສາທິລາ ຈ້າ ຈ້າ ເອີ້ນເອົາ ຄົນພາເຮົາແບບນັ້ນແຫຼະ. ຝົນຕົກຄ່ອຍມາກໍຍາກ. ເອີ ຍາກອີ່ແຫຼະ ທາງເລະເບິດມາ. ນີ້ກໍແມ່ນບໍ່? ທາງເທເປເນາະ. ບໍ່ ນີ້ກໍຂອງອາວລາ. ໂອ້ ຂອງຫຼັງນັ້ນ. ໂອ້ ເຮືອນອາວລາແລ້ວນີ້. ໂອ້ ນ້ອງເຂົາຕຳໃສ່ກະປູເນາະ ຊິແຊບຫວາ. ຂອງຄົນລະເຈົ້າ. ຄົນລະເຈົ້າ. ອັນນີ້ກໍອ້າວກັນ ອັນນັ້ນກໍນ້ອງສາວ. ນ້ອງສາວເຈົ້າບໍ່ຜູ້ນີ້ນະ? ເອີ ລູກອ້າວ. ຜົວເຈົ້າຄົນບ້ານນີ້ເລີຍບໍ່? ບໍ່ ພຸ້ນບ້ານຄຳປະແນ. ອັນນີ້ບ້ານຄຳປະແນ. ມີແຕ່ຂ້ອຍໄດ້ຢູ່ບ້ານ. ບ່າວແອນໄດ້ເຂົ້າໄປອີກບໍ່ທາງໃນ? ເຄີຍເຂົ້າໄປແລ້ວ. ມັນເປື້ອນ ມັນເຂົ້າໄປບໍ່ໄດ້ດອກ. ເຂົ້າໄປໄດ້ຫຼາຍໝູ່ບ້ານບໍ່ທາງ? ໄປໄດ້ແລ້ວນາຍ. ພຸ້ນເຂົ້າໄວ້ນານເດ້. ໂດຍ. ໄປບໍ່ໄດ້ລົດ. ເຕ້ຍ. ບໍ່ ທາງນັ້ນມັນຈົມແລ້ວແຫຼະ ກັນເຂົາເອົາລົດໄປ. ໄວ້ນານ ເຮືອນເຂົາ ເອີ ເຂົ້າບໍ່ໄດ້ ເຂົ້າບໍ່ໄດ້. ລົດຕູ້ມັນເຕ້ຍເດ້. ລົດຮອນດ້າ ລົດອັນນັ້ນ ເອີ ໄດ້. ເດັກນ້ອຍກໍບໍ່ຢູ່ເນາະ ໄປໂຮງຮຽນເບິດ. ຄັນມາເມື່ອວານຊິພໍດີ. ມີແຕ່ເພິ່ນນອນນັ້ນແຫຼະ ຢູ່ໃນ ນອນ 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 ລາວຫາຍ ເຂົາວ່າຂະໜົມກິນນີ້ ເຈົ້າວ່າ ສຳບາຍບໍ່? ຂະໜົມ ຄືນນີ້ ເຈົ້າໄປກິນຂະໜົມລູກ ບໍ່ສະບາຍ ລາວຫາຍ. ມັນຢາກໄປໂຮງຮຽນນຳອ້າຍຄືກັນມື້ເຊົ້າ. ຢາກໄປໂຮງຮຽນ ໂອ້ ເຂົາວ່າກິນຂະໜົມກ່ອນຈັ່ງໄປ ຫຼັບເສຍ. ລູກຊາຍມື້ ລາວຫາຍເລີຍ ລາວຫຼັບເສຍ. ເອີຍ ຫົວຄວັນ ຜູ້ອ້າຍໄປໂຮງຮຽນແລ້ວມື້ນີ້ນະ. ໂດຍ ໄປແລ້ວ. ໂອ້ຍ ເອີ ຄືໄດ້ສົ່ງງາມແທ້ມື້ນີ້ ໃຜຊື້ມາໃຫ້? ເມື່ອວານນີ້ເອື້ອຍນະ. ສະບຸນຊື້ມາໃຫ້. ໂດຍ. ແຕ່ກ່ອນໃສ່ແຕ່ແພ. ເຮົາກໍມີເສື້ອຢູ່ເດ້ ເຮົາໃຫ້ເພິ່ນເລືອກເອົາ. ຈະເອົາມາໃຫ້ເພິ່ນເລືອກເອົາກໍໄດ້. ນີ້ ເສື້ອ ເສື້ອມືສອງຫັ້ນແຫຼະເນາະ. ແມ່ນແຫຼະ ເພິ່ນ ພີ່ນ້ອງຢູ່ໄທເພິ່ນຝາກມາ ເພິ່ນຢາກຝາກມາທານ ມາຊ່ວຍເຫຼືອຄົນທຸກຄົນຍາກນີ້ແຫຼະ. ເສື້ອມືສອງ ບໍ່ແມ່ນເສື້ອມືໃໝ່ດອກ. ຝົນຕົກກໍປະໄວ້ຊີ້ເລີຍເສື້ອກໍເນາະ. ບໍ່ມີບ່ອນ ປຽກເລີຍ ເມື່ອຄືນປະເລີຍ. ປະໄວ້ຂ້າງໃນກໍຍັງປຽກຄືເກົ່າ. ເກົ່າມັນກໍດອກໄປແລ້ວ ໃຫ້ເຂົາປູກກິນອີກແລ້ວ ແລ້ວກໍປະ. ຄັນຈະເອົາມາໃຫ້ເພິ່ນເລືອກກໍມັນຈະບໍ່ປຽກບໍ່ເນາະນີ້ ເລືອກຢູ່ຕຽງພຸ້ນແຫຼະເນາະ. ຢູ່ຕຽງ. ເອົາອັນນີ້ກວກໄວ້ ເອົາອັນນີ້ກວກໄວ້. ເພິ່ນໄປຢູ່ເຮືອນບໍ່? ພຸ້ນນະ ຢູ່ເຮືອນ ຢູ່ແລ້ວວ່າ ຢູ່ເຮືອນ. ເມື່ອກີ້ນີ້ເຫັນລາວຍ່າງມາແຕ່ເຮືອນແມ່ລາວ. ທາງນັ້ນກໍຢູ່ຄູ່ຜົວເມຍຄືກັນບໍ່? ໂດຍ ລູກຜູ້ໜຶ່ງ. ຫຼືວ່າໄປເຮືອນເພິ່ນບໍ່? ມັນຈັ່ງບໍ່ປຽກ ໃຫ້ເຈົ້າໄປຢູ່ພຸ້ນ ໄປລ້າງເຮືອນເພິ່ນໄປບໍ່? ຫຼືວ່າບໍ່ໄປ? ລູກນອນນີ້ ລູກນອນຢູ່ເຮືອນ. ອັນນີ້ກໍມີນີ້ ຢູ່ໃກ້ໆນີ້. ອໍ ຢູ່ຕາລ່າງນີ້ເນາະ. ເອີ ຢູ່ຕາລ່າງນີ້ແຫຼະ. ດຽວເອົາເສື້ອຜ້າລົງມາໃຫ້ເພິ່ນເລືອກຫັ້ນໄດ້ເນາະ. ໄດ້ ໄປ ດຽວເອົາເສື້ອຜ້າລົງມາ ເພິ່ນເລືອກເອົາກໍໄດ້. ດຽວເອົາເສື້ອຜ້າມາໃຫ້ເລືອກເນາະພີ່ນ້ອງ. ເສື້ອຜ້າຈະເປັນຂອງມືສອງ ຕ້ອງລົດຕູ້ເພິ່ນຝາກມາໃຫ້. ຍັງຫຼາຍຄົວເຮືອນຢູ່ ບໍ່ໄດ້ໄປ. ແລ້ວຕິພີ່ນ້ອງນີ້ບໍ່ ເອີ້ນເພິ່ນມາເລືອກເອົາ ມັກຕົວໃດກໍເອົາ. ເຂົາຊິມາເຂົາ ເອົາໄດ້ເທົ່າ. ຂອບໃຈ. ຕົວໃດມັກກໍເອົາ ຕົວໃດບໍ່ມັກກໍບໍ່ເອົາ. ເລື່ອງກໍມາຝາກ ມີບ່ອນໄວ້ເພິ່ນວ່າ ຫຼາຍຂອງເພິ່ນໄວ້. ອັນນີ້ຕ້ອມລົດຕູ້ເດີ ເພິ່ນຝາກມາ. ອັນນີ້ຝາກໄວ້ໃຫ້ລູກເດີ. ໃຈລະລາຍ. ນີ້ແຫຼະ ສານກັບເສື້ອຜ້າເນາະ. ເດີນທາງມາແຕ່ໄກພຸ້ນເດ້ ມາຢ້ຽມມາຢາມ. ເຮືອນເພິ່ນຢູ່ສີ່ຄົນເນາະ ບ້ານຫຼັງນ້ອຍ ໆ. ຄືບັດນີ້ກະດົນເຕີບບໍ່ ຈຶ່ງຈະໄດ້ໄປຂໍເຂົ້າບັດນີ້ ຫຼືວ່າ ບໍ່ໄດ້ໄປແລ້ວ. ເທື່ອບໍ່ໄດ້ໄປເລີຍ. ເພາະວ່າເພິ່ນໄດ້ເຂົ້າສານ ໄດ້ເຂົ້າກິນແລ້ວບໍ່ໄດ້ໄປ. ກຸ້ມຫຼາຍເດືອນເຕີບ 2 ເດືອນພຸ້ນແຫຼະ ສີ່ຄົນກິນເດ້. ຫຼືວ່າທາງລູກຊາຍນີ້ກໍລົງໄປກິນນຳບໍ່? ບາງເທື່ອກໍກິນ ບາງເທື່ອກໍກິນຢູ່ເຮືອນແມ່ເຖົ້າ. ດີໃຈຢູ່ບໍ່ທີ່ມີຄົນເຂົ້າມາຊ່ວຍ? ດີໃຈແຫຼະ. ແຕ່ກ່ອນນີ້ບໍ່ມີເນາະ? ບໍ່. ບຸນພວກເຈົ້າກຳລັງຊິມາຮອດແລ້ວບັດນີ້ນະ. ສາທຸແລ້ວມາຮອດນີ້ ເມື່ອຍຫາເລີຍ. ຄືແຕ່ກ່ອນນີ້ຂໍເຂົ້າບໍ່ຊີ້ນະ ຂໍຈັກປີແລ້ວນີ້ນະ? ໂອ້ 4-5 ປີແລ້ວຂໍ. ມີແຕ່ຂໍກິນນີ້? ຂໍກິນແລ້ວ ຫາກໍຫາບໍ່ພໍໄດ້. ຫາເມື່ອຍຫາກໍໄປຂໍ ເມື່ອຍຫາ ມັນໄປຂໍກິນ ແບບຫາມັນບໍ່ຄ່ອຍໄດ້ຫຼາຍ. ຫາບໍ່ທັນແລ້ວເມື່ອຍຫາ. ເວົ້າງ່າຍໆ ກໍແບບວ່າເຮັດໄຮ່ເຮັດນາມັນບໍ່ພໍກຸ້ມເນາະ. ແມ່ນ. ກໍຍາມ ເປັນຕ້ອງໄປຂໍ ຂຸດຈິຫຼໍກໍມື້ໜຶ່ງ 50 ຊື້ເຂົ້າກໍໂລໜຶ່ງ 15 ພຸ້ນ. ກໍເບິດໄປແລ້ວເນາະ ຊື້ພິກແປ້ງນົວ. ແມ່ນ. ບໍ່ພໍຊິໄດ້ຫຍັງ ມີແຕ່ນີ້ແຫຼະ ຫາກິນໄປວັນໆ ເນາະ. ແມ່ນ. ວຽກບ້ານການເມືອງນີ້ເພິ່ນກໍເກັບນຳຢູ່ບໍ່? ເກັບ. ສົມມຸດວ່າຄົນລົ້ມຄົນຕາຍນີ້ໄດ໋ ເກັບ ເກັບ ບໍ່ໄດ້ຂາດ. ເຫັນວ່າຄອບຄົວເພິ່ນອະນຸໂລມບໍ່ເນາະ? ບໍ່. ເກັບໝົດ. ມີບໍ່ມີກໍ ຕ້ອງໃຫ້ໄດ້ ບໍ່ໄດ້ກໍໃຫ້ໄດ້ ຄັນຄົນເຈັບຄົນຕາຍນະ. ຄົນຕາຍນະ ຜູ້ໃຫຍ່ຫັ້ນ 50 ປະກັນໄພ. 50 ພັນບໍ່? ໂດຍ. ໂດຍ. 50 ພັນ ກໍປະມານ 70 ບາດໄທເນາະ. ເດັກນ້ອຍກໍ 25 ເດັກນ້ອຍຕາຍປະກັນໄພ. ນີ້ແຫຼະເນາະພີ່ນ້ອງ ເຮົາກໍບໍ່ມີຫຍັງມາຝາກເພິ່ນຫຼາຍດອກ ເພາະວ່າອ້າຍເພິ່ນກໍຢາກມາຢ້ຽມມາຢາມ ມາເບິ່ງຄອບຄົວເຮືອນຊານນີ້ແຫຼະ ວ່າຊິມີຜູ້ຫຼັກຜູ້ໃຫຍ່ຈະຊ່ວຍຄອບຄົວນຳເພິ່ນ ເລື່ອງເຮືອນເລື່ອງຊານນີ້ແຫຼະທີ່ສຳຄັນກໍເນາະພີ່ນ້ອງ. ຈັກໜ້ອຍກໍແປວ່າໄດ້ຊະຈັກຫົກເສົາເນາະ. ແມ່ນ. ປະມານ 5 ຄູນ 6 ແມັດນີ້ບໍ່ ພໍໄດ້ຢູ່ພໍໄດ້ເຊົາກວ່ານີ້. ອັນນີ້ກະຄືເບິ່ງຫັ້ນແຫຼະ ບ່ອນນອນເພິ່ນກະເນາະພີ່ນ້ອງ. ອັນນີ້ເຮືອນໃຜທີ່ເຮົາຢູ່ລຸ່ມນີ້? ເຮືອນແມ່ເຖົ້າແຫຼະ ເຂົາປຸກໃຫ້ຫຼານເພິ່ນຢູ່. ແມ່ເຖົ້າປຸກໃຫ້ຫຼານເພິ່ນ ຄືເພິ່ນນີ້ເປັນເຂີຍ. ອັນນີ້ເຮັດບໍ່ທັນແລ້ວເນາະ. ແມ່ນໆ ລູກຄົນນີ້ແຫຼະ ເພາະແຕ່ວ່າຜູ້ນີ້ເປັນເຂີຍແລ້ວ ລາວບໍ່ມີສິດຂຶ້ນໄປຢູ່ນີ້ນະ. ອໍ ມີແຕ່ຫຼານມີສິດຂຶ້ນໄປຢູ່ ຄືລາວເປັນເຂີຍໃໝ່ ຖ້າວ່າຈະໄດ້ເຮືອນໄດ້ຊານຕ້ອງຫາເອງເນາະ. ໂດຍ. ຫາເອງ. ບໍ່ມີສິດ ບ້ານຫຼັງນີ້. ພີ່ນ້ອງເນາະ. ຊ່ວງໜ້າແລ້ງນີ້ເຮົາໄປເຮັດຫຍັງຈັ່ງໃດ? ເຮັດວຽກ ໄດ້ເຮັດວຽກບໍ່? ບໍ່. ບໍ່ໄດ້. ບໍ່ມີໃຜຈ້າງເນາະ. ເຮັດແຕ່ວິກຫັ້ນແຫຼະ ເຮັດວິກ. ເຂົາຈ້າງວິກກໍເຮັດວິກ. ຈີນເຂົາຈ້າງເຮັດຕັດວິກ ອະນາໄມ. ເຂົາຈ້າງມື້ເທົ່າໃດ? ມື້ 50. 50 ພັນ. ໂດຍ. ໂອ້ ມື້ 50 ພັນກໍ 70 ບາດໄທເນາະ. ແມ່ນ. 70 80 ບາດ 80 ບາດກໍບໍ່ຮອດຊ້ຳຕິ. ບາງເທື່ອກໍບໍ່ມີເຂົ້າກິນກໍບໍ່ໄດ້ໄປ ເຂົາບັດຖືເຂົ້າໄປກິນນຳ. ເຈົ້າຂອງບໍ່ມີເຂົ້າບໍ່ໄດ້ໄປຫັ້ນ. ຄືວ່າແຫຼະ ບ້ານເຮົາມັນຫາເງິນຍາກເນາະ. ໄປຫາແຍ່ໄຂ່ມົດແດງຍາມແລງ. ມັນບໍ່ມີບໍລິສັດຫັ້ນແຫຼະອ້າຍ. ບໍ່ມີບໍລິສັດຮອງຮັບ ຄືມັນຊີ້ແຫຼະເນາະ ຢູ່ບ້ານນອກບ້ານນາ. ໄປຊິຫາພຽງຄັນຍາມດຳໄຮ່ດຳນາພັດພໍໄດ້ໄປຮັບຈ້າງຢູ່ເນາະ. ໂດຍ. ຄັນໜ້າແລ້ງແລ້ວເລີຍ ໜ້າແລ້ງຈ້າງເນາະ. ບໍ່ມີຄົນຈ້າງໄດ້ບັດນີ້. ມີຄົນຈ້າງ ມີແຕ່ຫາກິນໃຜກິນມັນ ຫາແຍ່ມົດແດງ. ແມ່ນ. ຫາກິນອາຫານຕາມລະດູການເນາະ. ໂດຍ. ເຂົ້າເບິດພໍດີບໍ່ ເຂົ້າສານ? ຍັງ. ຍັງ. ໂອ້ ຍັງຢູ່. ໂດຍ. ໄດ້ສອງສອບ. ໂອ້ ມີຢູທູບເບີເຂົ້າມາຊ່ວຍ. ໂອ້ ຈະມີຄົນເຂົ້າມາຊ່ວຍ. ໂອ້ ກໍຫຼາຍຢູ່ເດ້ ຫຼາຍເດືອນແລ້ວ. ແມ່ນ ບັນເທົາຕົວເອງໄປໄດ້ພໍສົມຄວນ ເພາະວ່າທາງເມຍລາວມາມື້ກ່ອນນະບໍ່ເຫັນ ລາວໄປຂໍເຂົ້າ. ນະ. ເຫັນແຕ່ຜົວກັບລູກຢູ່ເຮືອນ ແຕ່ມາບັດນີ້ເມຍກໍໄດ້ເຂົ້າມາສອບໜຶ່ງ ຜົວຢູ່ເຮືອນກໍໄດ້ເຂົ້າສອບໜຶ່ງ ບັດນີ້ກິນແລ້ວວ່າບັດນີ້ ກໍເລີຍພັກຜ່ອນໄປກ່ອນ. ແລະເຮົາກໍຟັງໄປ ບາງທີມີຜູ້ຫຼັກຜູ້ໃຫຍ່ ເອົ້າ ຊ່ວຍເຫຼືອເພິ່ນ. ຊື່ຫຍັງ? ມານີ້ ຫ້ວຍ ມານີ້ ເອົາເງິນຊື້ຂະໜົມມາສາມຄົນ ມາ ມາ. ມາເລີຍ ມາຫາເພິ່ນນຳ ນີ້ມາ ເຂົ້າມາໄປໄວ້. ມີລູກເທ່ແທ້ວະ ດຽວເອົາເຂັມຂັດມາເບິ່ງກ່ອນເດີ ມີເງິນບໍ່? ໂອ້ຍ ມີແຕ່ຜູ້ຫຼໍ່ໆເວີຍ. ເວົ້າລາວເປັນຢູ່ບໍ່? ເວົ້າເປັນແລ້ວນີ້. ເປັນຜູ້ທີ່ເວົ້າ ເປັນລະສອງຄົນ. ນີ້ໄດ້ຖືກຫ້າຄົນ. ລູກຫ້າຄົນນະບໍ່ນີ້ນະ? ນີ້ ນີ້ສອງຄົນ ສອງຄົນ. ຜູ້ໜຶ່ງຫາບໍ່ແມ່ນ. ຜູ້ນີ້ບໍ່? ແມ່ນແຫຼະ. ຜູ້ໃດກັບຜູ້ໃຫຍ່? ຜູ້ນ້ອຍ. ຜູ້ນ້ອຍ. ຜູ້ນີ້ແຫຼະ ຈັກໜ້ອຍໃຫ້ໄປເຈົ້າເດີ. ໄປຢູ່ ເອົາໄປປັນກັນເດີ ໄປຊື້ກິນນຳກັນເດີ ນີ້ເດີ. ນົບມາ ນົບມາ. ເອົານົບມືກ່ອນ. ໂອ້ຍ ປີນທ້ອງກໍເປັນ. ເອົາລູກລາວໄປຕົ້ມນັ້ນນະ. ຜູ້ເດີ ໄປເຮືອນເຈົ້າ ຜູ້ເດີ ເຈົ້ານາຍ ໄປເຮືອນເຈົ້າເດີ. ຄົນລະໄປຖ່າຍຢູ່ເຮືອນ. ໂອ້ຍ ໄປກະໂອ້ ຕີເຮົາເນາະ ຖ້າຄົນຕີ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍແລ້ວເນາະ ພີ່ນ້ອງ. ເຮົາກໍມີເຄື່ອງຂອງເພິ່ນຝາກມາໃຫ້. ອັນນີ້ກໍເປັນນ້ຳຈິດນ້ຳໃຈເດີ ຈາກອ້າຍເພິ່ນມາແຕ່ຝັ່ງໄທພຸ້ນແຫຼະ. ຂອບບຸນຂອບຄຸນເພິ່ນເດີນະ. ຂອບບຸນຂອບຄຸນຄັບ. ເອົາຄັບ ລືມແລ້ວ. ເອົາລອງເບິ່ງ. ເປັນຫຍັງ? ຈັ່ງໃດກໍຂໍຂອບບຸນຂອບຄຸນ. ເວົ້າບໍ່ເປັນນະ. ເອົາ ເວົ້າແບບເຈົ້າເຄີຍເວົ້ານັ້ນແຫຼະ. ເອົາລອງເບິ່ງດູ. ຂອບໃຈຫຼາຍໆ ອ້າຍ ທີ່ໃຫ້ເງິນມາ. ເອົາໄວ້ຊື້ໝາກພິກເກືອແປ້ງນົວເດີ. ໂດຍ. ນີ້ແຫຼະ ສິ່ງໃດທີ່ມັນຈຳເປັນນີ້ແຫຼະ ຈັ່ງເອົາໄປໃຊ້. ແມ່ນ. ບາງທີລູກເຈັບລູກໄຂ້ ແລ້ວພໍໄດ້ຊື້ຢົງຊື້ຢາໃຫ້ລູກ. ໂດຍ. ເພາະວ່າເງິນຄຳນີ້ກໍ ໂອ້ ພໍຊິຫາໄດ້ແສນໜຶ່ງນີ້ ຖ້າວ່າໄປແຍ່ມົດແດງນີ້ຈັກມື້ນີ້? ສອງມື້ພຸ້ນລະ ສາມມື້ພຸ້ນລະ. ຖ້າວ່າຄົນກິນເຫຼົ້າເດ້ ກິນເຫຼົ້າ ມື້ໜຶ່ງບໍ່ໄດ້ 40-50 ຊະນະ ຂ້ອຍຄືຍາມຄົນກິນເຫຼົ້າ. ໃຫ້ຜົວກໍຍັງໃຫ້ເມຍ. ໃຫ້ຜູ້ລະແສນ. ຊິມາຢາມອີກຢູ່ເດີ ຊິມາຢາມອີກຢູ່. ໂດຍ. ເດືອນໃດລະ? ເອົາ ພຸ້ນແຫຼະ ມີແຕ່ວ່າໂອກາດໜ້າໂອກາດໃນເດີ. ໂດຍ. ຊິມາຢ້ຽມມາຢາມໃໝ່. ໂອ້ຍ ແລ້ວກະ ແມ່ນ ກໍຂອບບຸນຂອບຄຸນທາງອ້າຍນັນເພິ່ນຄືກັນເນາະພີ່ນ້ອງ. ເພິ່ນກໍມີນ້ຳຈິດນ້ຳໃຈມາຢ້ຽມມາຢາມພີ່ນ້ອງທາງຝັ່ງລາວເຮົາ. ເພິ່ນກໍເດີນທາງມາແຕ່ພຸ້ນແຫຼະ ອຳນາດຈະເລີນໂດຍສະເພາະ ມາຢ້ຽມຢາມທາງຄອບຄົວເພິ່ນນີ້ແຫຼະພີ່ນ້ອງເນາະ. ຖ້າ FC ຄົນໃດຢາກຊ່ວຍເຫຼືອຄຳນາກໍຍິນດີເດີພີ່ນ້ອງ ຊິເປັນສະພານບຸນໃຫ້ທາງເພິ່ນເນາະ. ຄືເດີນທາງມາມື້ນີ້ກໍມີອ້າຍນັນແດ່ ແລ້ວກໍທາງພໍ່ເພິ່ນແດ່ ສາວໄມແດ່ເນາະພີ່ນ້ອງ ແລ້ວກໍທາງພຸ້ນແຫຼະ ເອື້ອຍເພິ່ນຢູ່ລົດພຸ້ນເລີຍພີ່ນ້ອງເນາະ. ມາກໍໂຊກບໍ່ດີ ຝົນຕົກມາມື້ນີ້ກໍໄດ້. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍເດີເອື້ອຍເດີ. ມື້ໜ້າມື້ໃນມາພໍ້ໃໝ່ເດີ. ເອົ້າ ສະບາຍດີ ສະບາຍດີ. ສະບາຍດີ. ເບິ່ງ ຢ່າເຂົ້າໄປໃກ້ກັນນະ ຖ່າຍຮູບນີ້ຄືຢ້ານແທ້. ປີໜ້າມາພີ້ ໜຶ່ງ ສອງ ສາມ.